ໃນວັນທີ 24 ມີນາ 2026 ທີ່ຜ່ານມາ, ສະຫະພັນແມ່ຍິງຮາກຖານກະຊວງການເງິນ ໄດ້ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ໃນພິທີ, ທ່ານນາງ ທຳມາ ເພັດວິໄຊ ຮອງປະທານສູນກາງສະຫະພັນແມ່ຍິງລາວ ໄດ້ຍົກໃຫ້ຮູ້ເຖິງການກຳເນີດວັນທີ 8 ມີນາຂອງທຸກໆປີ. ເອື້ອຍນ້ອງແມ່ຍິງໄດ້ພ້ອມກັນສະເຫຼີມສະຫຼອງເຫດການທີ່ເກີດຂຶ້ນ ເຊິ່ງຕິດພັນກັບປະຫວັດສາດຂອງໂລກ. ໃນເມື່ອກ່ອນ, ພວກນາຍທຶນໄດ້ໃຊ້ແຮງງານແມ່ຍິງໃນການໄປເປັນກຳມະກອນຢູ່ຕາມໂຮງຈັກໂຮງງານ, ເປັນຂ້າທາດ ແລະ ອື່ນໆ ໂດຍບໍ່ຄຳນຶງເຖິງຊີວິດການເປັນຢູ່ຂອງແມ່ຍິງເຫຼົ່ານັ້ນ. ຈາກເຫດການດັ່ງກ່າວ, ແມ່ຍິງຈຶ່ງເພີ່ມຄວາມເຈັບແຄ້ນເປັນທະວີຄູນຕໍ່ພວກນາຍທຶນທີ່ກົດຂີ່ຂູດຮີດແຮງງານ. ເຖິງຢ່າງໃດກໍຕາມ, ແມ່ຍິງຈຶ່ງລຸກຮືຂຶ້ນຕໍ່ສູ້ທວງເອົາສິດ ແລະ ເອກະລາດຄືນມາ. ຍ້ອນແນວນັ້ນ, ໃນໂຮງຈັກໂຮງງານຂອງສະຫະລັດອາເມລິກາ ຈຶ່ງໄດ້ຢຸດການເຮັດວຽກ ເພື່ອທວງໃຫ້ນາຍທຶນຕ້ອງໃຊ້ຄ່າແຮງງານຢ່າງເໝາະສົມ. ແຕ່ການຕໍ່ສູ້ດັ່ງກ່າວກໍບໍ່ໄດ້ຮັບໄຊຊະນະ. ການຕໍ່ສູ້ໄດ້ສ່ອງແສງເຖິງກະແສຟອງຂອງຄວາມຄຽດແຄ້ນໄປທົ່ວໂລກ, ສະເພາະແມ່ຍິງຢູ່ທະວີບອາເມລິກາ ແລະ ທະວີບເອີຣົບ ໄດ້ທວງເອົາເວລາເຮັດວຽກມື້ໜຶ່ງ 8 ຊົ່ວໂມງ, ທວງເອົາການຮັບປະກັນສິດທິພື້ນຖານດ້ານສະຫວັດດີການສັງຄົມ, ການເບິ່ງແຍງໃນເວລາເຈັບປ່ວຍ, ການອອກລູກ ແລະ ການທວງເອົາສິດອື່ນໆ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພັກລັດຍາມໃດກໍໃຫ້ຄວາມສຳຄັນຕໍ່ວຽກງານຂອງແມ່ຍິງ ແລະ ເດັກນ້ອຍ, ໃຫ້ສິດສະເໝີພາບລະຫວ່າງຍິງຊາຍ, ທັງໄດ້ຍົກບົດບາດຂອງແມ່ຍິງສູ່ລະດັບສູງ, ມີຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ. ສ່ວນຄຳຂວັນການສະເຫຼີມສະຫຼອງວັນແມ່ຍິງສາກົນປີ 2026 ຄົບຮອບ 116 ປີ ແມ່ນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ໄດ້ມີພິທີເຊັນສັນຍາໂຄງການກໍ່ສ້າງສູນບໍລິການສຸຂະພາບ ແລະ ສູນການຄ້າ NDP ມູນຄ່າການລົງທຶນແມ່ນ 33 ລ້ານໂດລາສະຫະລັດ. ພິທີເຊັນສັນຍາໂຄງການກໍ່ສ້າງສູນບໍລິການສຸຂະພາບ ແລະ ສູນການຄ້າ NDP ຢູ່ວິທະຍາເຂດດົງໂດກ ລະຫວ່າງວິສາຫະກິດຫຸ້ນສ່ວນພັດທະນາມະຫາວິທະຍາໄລແຫ່ງຊາດຈຳກັດ ແລະ ກຸ່ມບໍລິສັດລົງທຶນກໍ່ສ້າງຫູໜານ ບໍລິສັດ ຊີໂນຫູໜານພັດທະນາ ແລະ ວິສະວະກຳສາກົນຈຳກັດ ຈາກສາທາລະນະລັດປະຊາຊົນຈີນ ຈັດຂຶ້ນເມື່ອວັນທີ 19 ມີນາ 2026 ທີ່ສຳນັກງານກຸ່ມບໍລິສັດພົງສະຫວັນຈຳກັດ ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການລົງນາມລະຫວ່າງທ່ານ ຄອນພະຈັນ ໄຊຍະສຸກ ຜູ້ອຳນວຍການໃຫຍ່ວິສາຫະກິດຫຸ້ນສ່ວນພັດທະນາມະຫາວິທະຍາໄລແຫ່ງຊາດຈຳກັດ ແລະ ທ່ານ ຊູເຫີ ຜູ້ຈັດການໂຄງການບໍລິສັດ ຊີໂນຫູໜານພັດທະນາ ແລະ ວິສະວະກຳສາກົນຈຳກັດ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານນາງ ສະຫວັນພອນ ພົງສະຫວັນ ຄະນະຂາຫຸ້ນບໍລິສັດ ພົງສະຫວັນ, ມີບັນດາຜູ້ຖືຫຸ້ນ ພ້ອມດ້ວຍຄະນະບໍລິຫານ, ພະນັກງານວິຊາການຂອງບໍລິສັດທັງສອງຝ່າຍເຂົ້າຮ່ວມ. ສຳລັບການເຊັນສັນຍາໃນຄັ້ງນີ້ ຖືວ່າເປັນບາດກ້າວທີ່ສຳຄັນໃນການປະກອບສ່ວນພັດທະນາເສດຖະກິດສັງຄົມ, ສ້າງສາຍສຳພັນທາງດ້ານການລົງທຶນລະຫວ່າງສອງຊາດລາວ-ຈີນ, ຖືເປັນກະແຈທີ່ສຳຄັນໃນການພັດທະນາພື້ນຖານໂຄງລ່າງ, ຍົກສູງດ້ານການສຶກສາ ແລະ ສາທາລະນະສຸກໃຫ້ມີຄວາມທັນສະໄໝ, ເສີມສ້າງສາຍພົວພັນທາງດ້ານວັດທະນະທຳສັງຄົມ ແລະ ການຮ່ວມມືດ້ານຍຸດທະສາດລະຫວ່າງພາກລັດ, ພາກເອກະຊົນ ແລະ ຄູ່ຮ່ວມພັດທະນາທີ່ມີປະສົບການສູງຈາກສາທາລະນະລັດປະຊາຊົນຈີນ. ໂຄງການນີ້ມີມູນຄ່າການລົງທຶນ 33 ລ້ານໂດລາສະຫະລັດ ເພື່ອເປັນການສະໜັບສະໜູນການພັດທະນາອະນາຄົດ, ແນໃສ່ໃນການສົ່ງເສີມດ້ານຂະແໜງການສຶກສາ ແລະ ສາທາລະນະສຸກ ໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝ, ໂດຍຈະສຸມໃສ່ໃນການສ້າງສິ່ງອຳນວຍຄວາມສະດວກໃຫ້ຄົບວົງຈອນ ເປັນຕົ້ນຄື ສູນບໍລິການສຸຂະພາບ, ວິທະຍາໄລພະຍາບານ, ສູນຝຶກອົບຮົມດ້ານການສຶກສາ, ສູນດູແລຜູ້ອາຍຸສູງ, ຫໍພັກນັກສຶກສາ, ສູນກິລາກາຍະກຳ, ສູນການຄ້າ ແລະ ການບໍລິການອື່ນໆທີ່ທັນສະໄໝ, ໂດຍພາຍໃຕ້ການຊີ້ນຳນຳພາ ແລະ ສະໜັບສະໜູນຈາກພາກລັດ, ຄະນະອຳນວຍການມະຫາວິທະຍາໄລແຫ່ງຊາດ, ພ້ອມດ້ວຍຄູ່ຮ່ວມລົງທຶນຈາກວິສາຫະກິດຫຸ້ນສ່ວນ NDP ແລະ ບໍລິສັດ ຊີໂນຫູໜານພັດທະນາຈຳກັດ ໄດ້ໃຫ້ຄຳໝັ້ນສັນຍາວ່າຈະຮ່ວມມືກັນຢ່າງໃກ້ຊິດໃນການຄົ້ນຄວ້າ ແລະ ຜັນຂະຫຍາຍແຜນພັດທະນາ ແຜນງານໃຫ້ປາກົດຜົນສຳເລັດ ເພື່ອບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ກຳນົດໄວ້ໃຫ້ມີປະສິດທິຜົນສູງສຸດ. ສຳລັບໄລຍະເວລາໃນການກໍ່ສ້າງ ໃນເດືອນເມສາ 2026 ນີ້ ແມ່ນຈະເລີ່ມລົງມືກໍ່ສ້າງໃຫ້ສຳເລັດ, ໃຫ້ມີການສຳຫຼວດໂຄງສ້າງຂອງໂຄງການ, ເຊິ່ງຄາດວ່າໂຄງການນີ້ແມ່ນຈະກໍ່ສ້າງສຳເລັດສົມບູນໃນປີ 2028.